ຈອດ ຈອດກ່ອນ ໃຫ້ອ້າຍຖາມແດ່ ຢຸດ. ໂອ້ຍ ບໍ່ຢາກເປັນຄົນດັງຫຍັງ ໄປຫາຮອດເຮືອນແຫຼະ. ນີ້ເປັນເຄື່ອງນຸ່ງ ໜ້າຈະເປັນເຄື່ອງນຸ່ງແອນ້ອຍ. ໂອ້ ໂຕນຸ່ງຈົນໃຫຍ່ພຸ້ນແຫຼະນາງເອີຍ. ນຸ່ງຈົນໃຫຍ່ພຸ້ນແຫຼະ. ອໍ ໂອ້ ແພມເພີດອີກແລ້ວ ສ່ຳຊິໃຊ້ອີ່ພໍ່ເອີຍ ພໍ່ອີ່ແມ່ເອີຍ. ນີ້ ຊິອຶຊິຫຍັງໃສ່ ແຕ່ວ່າຖິ້ມໃຫ້ເປັນລະບຽບ. ບັນຍາກາດທົ່ງນາບ້ານເມືອງພີ່ນ້ອງ ວິວທາງນັ້ນກໍຊິເປັນພູເຂົາສວຍງາມຂະໜາດເລີຍ. ທາງນີ້ກໍຊິມີວິຖີຊີວິດ ເພິ່ນມາຫາຢູ່ຫາກິນເນາະ ຕຶກສະດຸງເນາະພີ່ນ້ອງເນາະ. ກໍສະບາຍດີເນາະທ່ານຜູ້ຊົມ ພົບກັບບ່າວແສງຄຳນາກາຍ. ມື້ນີ້ກຳລັງເດີນທາງໄປຫາສອງຜົວເມຍນ້ອຍຫັ້ນ ກຽມທີ່ຈະຍ້າຍຂະຫຍັບເພິ່ນອອກຈາກຈຸດນັ້ນເນາະ. ແຕ່ກ່ອນໄປ ດຽວເຮົາມາເບິ່ງວິຖີຊີວິດຈັກໜ່ອຍໜຶ່ງ. ເອີຍ ຄັກຂະໜາດເລີຍ. ໄດ້ຢູ່ບໍ່ຕຶກກະດຸງຫາ? ໄດ້ຢູ່ບໍ່? ປາພຽງ? ອັນນີ້ຄືເຊົ່າລະສາ ຄືຕາກກະດຸງລະ. ອໍ ພະຍາຍາມແຍງ. ໂອ້ຍ ໝົດເລີຍ ໝົດ ເອົາກະແຈມາເລີຍ. ເບິ່ງ ມາເບິ່ງທາງພີ້ດູ. ໂອ້ ໄປຢາມແຍງ ຢາມແຍງ ແຍງນີ້ແຍງຕອນນະບໍ? ຢູ່ໃສໂຕ່ງນະ? ປ້າ ແມ່ນໄດ້ລຸຍນ້ຳໄປນະເນາະ. ເອົ້າ ປ້າ ໂຕ ຄັນໄປນຳເພິ່ນໄດ້ ໄປຢາມຕອນນຳເພິ່ນຊິຄັກກໍ. ໂຫ ເບິ່ງດູ ເບິ່ງເພິ່ນຍົກກະດຸງກ່ອນ. ບໍ່ແມ່ນປາມັນຕື່ນສຽງເຮົາເວົ້າຊັ້ນບໍ່ນີ້? ບໍ່ໄດ້ແລ້ວ. ເພິ່ນເຮັດຕອນເຮັດໂຕ່ງເດ້ພີ່ນ້ອງເອີຍ ທາງນັ້ນ. ບ່ອນຫາຢູ່ຫາກິນ ອັນນີ້ເປັນຫ້ວຍເໝືອງບໍ່ ຫຼືວ່າອີ່ຫຍັງ? ເປັນຫ້ວຍແຕ່ກີ້ ແຕ່ພໍ່ແຕ່ແມ່. ກໍນ້ຳນາກໍອາໄສຫ້ວຍນີ້ເນາະ. ທັງຫາຢູ່ຫາກິນນຳ. ໂອ້ ໝານເດ້ນີ້. ປາດ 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 ອີ່ຫຍັງກະດັກກະດໍແທ້ບາດນີ້. ບາດດຽວເດ້ນີ້ ບາດດຽວ ບາດດຽວ. ເຮີ ອໍ ຕັກໝານເນາະແມ່ເນາະ. ໂອ້ຍ ເອົາມາແຊ່ໄວ້ຕອນໃດ? ປາໃຫຍ່ເດ້ນີ້ນະ. ປາຫຍັງໂຕໃຫຍ່ຫະແມ່? ປາສູດ. ປາສູດເນາະ. ໂອ້ ເປັນຂອງ ເປັນຂອງເລີຍ. ຄັກຫຼາຍ ຄັກຫຼາຍ ຄັກຫຼາຍ. ຫາກິນງ່າຍ ຫາຢູ່ຫາກິນງ່າຍຂະໜາດເລີຍແຖວນີ້. ນີ້ ງ່າຍເລີຍ. ມາແຕ່ເຊົ້າພຸ້ນບໍ່ນີ້? ມາແຕ່ເຊົ້າພຸ້ນແຫຼະ. ເຂົ້າກໍຍັງບໍ່ທັນກິນດຽວນີ້. ໂອ້ຍ ບໍ່ກິນກໍໄດ້ດອກ ຫາປາໝານໄປນີ້. ຢາກແລ້ວ. ໂອ້ ທາງພຸ້ນກໍມີຂອງ ທາງພີ້ກໍມີຂອງ. ເບິ່ງດູ. ໃສ່ຫຼາຍເຮົາແມ່ໂຕນີ້. ໃສ່ຍ່ອຍເຮົາເບິ່ງແດ່. ໂອ້ ເອົາຂຶ້ນມາວິດເລີຍດູ. ປາ ໄວ້ໃສ່ປາຂ້ອຍຕາຍ. ປາຕາຍແທ້ໆພຸ້ນ. ເອົາລົງ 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 ເອົາລົງ. ໂອເຄ ໂອເຄ. ໂອ້ ຫຼາຍແຮງ. ຂອງທາງພຸ້ນກໍຂອງເຈົ້າຫວາ? ຂອງຂ້ອຍ. ຈະແມ່ນໝານເນາະ. ແມ່ນໝານ. ໂອ້ ວິວທຳມະຊາດໂຄດງາມ. ໂອ້ ຜູ້ໄປເບິ່ງທາງນັ້ນແດ່ປະ. ຍ່າງໄປເບິ່ງທາງນັ້ນນະ ຈັກໜ້ອຍໜຶ່ງ. ຫຼາຍ ຫຼາຍ ຫຼາຍ. ໃສຜູ້ສາວບໍ? ໂອ້ ໄປຫາຜູ້ສາວ. ໂດຍ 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 ໂດຍ. ໂອ້ ໄດ້ລູກໜຶ່ງອີກບໍ? ແຮງຄັກ. ເອົາແມ່ແຖມລູກນຳເນາະ. ຄັກ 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 ຄັກ. ເຂົາເຈົ້າບໍ່ຕິດອກ. ເຂົາຍິນບໍ່ເພງເຂົາເຈົ້າວ່າ ແມ່ຮ້າງລູກໜຶ່ງ ລູກສອງ ລູກສາມ ລູກສີ່. ບ່າວຕຽງຄຳຮ້ອງເພງມ່ວນໆ. ມ່ວນແລ້ວບ່າວຕຽງຄຳ. ນະ ຊ່ວຍເຫຼືອຄົນ ຊ່ວຍເຫຼືອຄົນກະ ທຸກຍາກ ທຸກຍາກເນາະ. ລ້ຽງລູກຜູ້ດຽວ ລ້ຽງລູກຜູ້ດຽວອີກແມ່ນບໍ່? ຜົວບໍ່ມີ. ຜົວໄປເສີຍ? ປະແລ້ວ. ປະເຂົາຫຼືເຂົາປະ? ເຂົາປະ. ເປັນຫຍັງເຂົາຈັ່ງປະ? ຮະ? ອ້າວ ມັນທຸກຍາກນັ້ນແຫຼະເນາະ. ມັນທຸກມັນຍາກ. ບໍ່ມາ ເຮົາຊິຍໍນີ້ມາ. ເອົາຍໍ ເຮົາຍໍລະໝານເລີຍນີ້. ເອົານີ້ ເຈົ້າຈັບອັນນີ້ໃຫ້ເຮົາ. ໂອ້ຍ ມັນນີ້ ຍັງໃຫ້ເຫັນໄດ້ໃດ. ຈັກແລ້ວ ຂ້ອຍກໍບໍ່ຮູ້ເດ້ເນາະ ອັນນີ້ກໍດີ. ຂ້ອຍກໍ ເຈົ້າ ເດ້ ເຫັນແລ້ວເຈົ້າ. ເຈົ້າມັກເອົາໜີບອັນນີ້ແມ່ນບໍ່? ແມ່ນແຫຼະ. ແລ້ວໃຫ້ມັນກາຍໄປທາງກົ້ນອັນນີ້. ໂດຍ. ແລ້ວເຮັດແນວໃດບັດນີ້? ເຮັດຍໍຂຶ້ນ. ອໍ ແລ້ວຍູ້ອັນນີ້ກ່ອນບໍ? ຍົກຂຶ້ນ. ບໍ່ ຍົກບໍ? ເດ້. ປາກະເໝັນນີ້ບາດນີ້. ໂອ້ ໄດ້ສີ່ຫ້າໂຕພຸ້ນເດ້ເນາະ. ເອີ ເດ້ ອ້າຍຈຽງຄຳ. ເອີ ມັນຄືບໍ່ເຂົ້າມືເຮົາ. ຈຽງຄຳຄົນໝານ ຄົນໝານ ຄົນສວຍ ຄົນລວຍ ຄົນຫຼໍ່. ເອົາແລ້ວ ໄປອີກແລ້ວຕົວໜຶ່ງ. ແມ່ນແຫຼະເນາະ. ຢູ່ບ້ານເມືອງເຫລອເຈົ້າ? ເພິ່ນບົກນີ້ນາ. ເພິ່ນບົກນີ້. ເອີ ນີ້ ໄດ້ຂອງໃສ່ກະໄດ້ ໄດ້ອອກ ເອົາອອກແລ້ວ ອອກແລ້ວ. ໄດ້ເດີ ຊິບອກໃຫ້. ອ້າວ ມີສຽງບໍ່ເຕັ້ນອອກໝົດອັນນີ້. ນີ້ເອົາຟົດໃສ່ເນາະ. ນີ້ ໝານຢູ່ເນາະ ເຮົາກະເນາະ. ໝານແຫຼະ. ໂອ້ຍ ເປັນນຳຢູ່ນຳອັນຜູ້ສາວນີ້ແລ້ວ ຈັ່ງໝານ. ສາວໄດ້ນີ້ເນາະ. ສາວ ຜູ້ສາວຮອບສອງ ຮອບສອງເດ້ເນາະ. ຮອບສອງຄືເຈົ້າແຫຼະເນາະ. ຮອບສອງເນາະ. ຄັນບໍ່ມີເມຍໄດ໋. ເອີ ເນາະ ແມ່ນແຫຼະເນາະ. ຄັນເຮົາເອົານີ້ ເອົາຢູ່ບໍ່ເຮົານີ້? ເອົາແຫຼະ. ເອົາເນາະ ເມຍມີໜ້ອຍດຽວ ເນາະ. ຢູ່ໂສດມາດົນລະ. ເອີ ຫຼາຍປີແລ້ວເດ້. ມັນກະເນາະ ຢູ່ມາຫຼາຍປີແລ້ວເນາະ. ທຸກຍາກແລ້ວມີໃຜເອົາ. ຢູ່ມາຫຼາຍປີມັນກະຄຶດໜ້ອຍໜຶ່ງແລ້ວເນາະ. ເອີ. ເອີ ຄຶດຄູ່ຄືນບໍ? ເອີ ຄູ່ຄືນແລ້ວເດ້. ໂອ້ ຜູ້ບ່າວກະບໍ່ມາເຄາະປະຕູປະຕ່າງເລີຍ. ບໍ່ມີເລີຍ. ເອີ ນະ ອັນມັນທຸກມັນຍາກເນາະ ເນາະ ກວ່າຊິມາຫາ. ເອີ ໂອ້ຍ ດຽວ ຢາກໄດ້ຜົວຢູ່ເນາະ. ຢາກໄດ້ຢູ່ແຫຼະ. ໂອ້ ດຽວນີ້ຫາມີອ້າຍອັນໜຶ່ງ ເອີ ລາວກະຢາກໄດ້ເມຍ ຕິດຕໍ່ມາ ແຕ່ວ່າລາວຫັ້ນຖ້າເງິນບຳນານອອກກ່ອນ. ອ້າຍອັນນັ້ນນະ. ແມ່ນລະ. ຍັງໜຸ່ມໆຢູ່ດອກ ປະມານ 65 ປີນີ້ລະ. ໄດ້ຢູ່ບໍ່ສ່ຳນັ້ນນະ? ໄດ້. ໄດ້ຢູ່ເນາະ. ລາວມີເງິນເດືອນ. ດຽວຈັກໜ້ອຍຊິພາມາເບິ່ງໂຕເດີ. ເອີ ເອົາ ລຸ້ນໆໆ ລົງເຟສໃຫ້ລາວເບິ່ງເລີຍແຫຼະ ເນາະ. ເອີ ດຽວລົງໃຫ້ລາວເບິ່ງນີ້. ເອີ ຜູ້ບ່າວບ້ານວຽງຫຼວງ. ເອີ ໂດຍ. ມີ EP 2 ແທ້ບາດນີ້ ມີ EP 2 ແທ້ນີ້ນະ. ແມ່ນເຮົາຍໍເດີ ບັດນີ້ເພິ່ນຍໍ. ເດ້ ບໍ່ໝານ ບໍ່ໝານສ່ຳເຮົາໃດ໋ ຜູ້ສາວຍໍ ຜູ້ບ່າວຍໍນີ້ໝານກວ່າ. ໄປ ໂດຍ ດຽວຊິຫາຜົວໃຫ້ນະ. ດຽວໄປເບິ່ງອັນ ເອົາ ເຂົາເຈົ້າອາບນ້ຳຢູ່ຫັ້ນ ເດັກນ້ອຍເຂົາເຈົ້າຫຼິ້ນນຳ. ເຂົາເຂົ້າໄປທາງໃດນີ້? ເອື້ອຍ ເຂົາເຂົ້າທາງໃດ? ດຽວໄປເລາະເບິ່ງກ່ອນ. ເດ້ ໂອ້ ຄົນມາຕຶກສະດຸງຫຼາຍອີ່ຫຼີ. ເບິ່ງເດັກນ້ອຍ ເຂົາເຮັດຕ້ວມ ຕ້ວມ ຕ້ວມຢູ່ໃດນີ້. ໂອ້ ວ້າຍ ເຮັດຫຍັງເອີຍ? ລອຍນ້ຳບໍ? ຮະ? ເຮັດເບິ່ງດູ. ເອົາແລ້ວບາດນີ້. ຈອດ ຈອດກ່ອນ ໃຫ້ອ້າຍຖາມແດ່. ຢຸດ. ໂອ້ຍ ເອີ ບໍ່ຢາກເປັນຄົນດັງຫຍັງ ໄປຫາຮອດເຮືອນແຫຼະ. ໂອ້ຍ ນ້ອງຂວັນອັນນີ້ ນ້ອງຂວັນ ອ້າຍໄປຫາເດີ. ເດ້ ຜູ້ສາວໜຶ່ງຜູ້ນີ້ ສາວແມ່ຮ້າງ. ຢູ່ໃສອີກ? ແລ້ວກໍຂ້າມເຮືອນນ້ອຍໆ. ໂອ້ຍ ເອີ ຄືມີແຕ່ແມ່ຮ້າງຫຼາຍແທ້. ເອີ ຜົວນັ້ນລະໜີແລ້ວ. ເຂົາເຈົ້າຮິດເປັນແມ່ຮ້າງບໍ? ເອີ ເຂົາເຈົ້າ ວ່າເຂົາກິນກໍບໍ່ມີຫັ້ນ. ໂດຍ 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 ໂດຍ. ເຮືອນນ້ອຍໆນັ້ນນີ້ ນີ້. ມາແຄມທາງບ່ອນຮ້ານເຂົາສ້ອມແປງ. ໂດຍ ໂດຍ ໂດຍ. ພວກໄອ້ໃສ່ອີກນັ້ນ. ນ້ອຍສ່ຳໃດນະ? ແມ່ຮ້າງຈັກປີລະ? ໂອ້ຍ ໄດ້ຫຼາຍປີແລ້ວເດ້. ສາວແມ່ຮ້າງອາຍຸຈັກປີລະ? ໂອ້ ແມ່ຮອດ 20 ປາຍ. 20 ປາຍເນາະ ທຳມະດາ ກຳລັງເອາະໆ. ຍັງໄດ້ຢູ່ນະ ແຄ່ມີຜູ້ຕັ້ງຕົ້ນ ເນາະ. ຍັງໄດ້ຢູ່ເນາະ. ໄປພີ່ນ້ອງ ມາຮອດພຸ້ນລະ ດຽວເຮົາໄປຫານ້ອງຊາຍເຮົາກ່ອນຈັກໜ້ອຍໜຶ່ງ. ມື້ນີ້ຊິພາເພິ່ນໄປເບິ່ງເຮືອນ ເບິ່ງຈຸດທີ່ຈະພັກຈະເຊົາ ແຕ່ວ່າກ່ອນຊິໄປ ດຽວເຮົາເອົາເຄື່ອງກ່ອນແປັບໜຶ່ງ. ອຶບ ເອົາ ສະບາຍດີ ສະບາຍດີ. ເອົາ ໄປ ດຽວໄປແກະ ແກະແລ້ວບໍ່ໂຕນະ? ແກະເບິ່ງນະ ແກະເບິ່ງລະ. ມີຫຍັງແດ່? ມີເສື້ອ ມີເສື້ອ ແລ້ວກໍແພມເພີດ ແພມເພີດ. ໂອ້ຍ ຍັງບໍ່ເປັນໃສ່ແພມເພີດຊ້ຳ ເຂົາກໍຊື້ໃຫ້ແລ້ວ. ເອີຍ ສະບາຍດີ. ເອີຍ ໄອ້ນ້ອຍນີ້ຍັງແດງໆເລີຍ. ເອົາ ເໜັບໃສ່ຊະ ເໜັບໃສ່ຄໍເສື້ອ. ເບິ່ງນີ້ກໍໄດ້ ເບິ່ງນີ້ກໍໄດ້. ມາແຕ່ທາງໃດ? ສວນວະ? ອັນນີ້ເປັນເຄື່ອງນຸ່ງ ໜ້າຈະເປັນເຄື່ອງນຸ່ງແອນ້ອຍ. ໂອ້ ໂຕນຸ່ງຈົນໃຫຍ່ພຸ້ນແຫຼະນາງເອີຍ. ນຸ່ງຈົນໃຫຍ່ພຸ້ນແຫຼະ. ອັນນີ້ກໍ ເອົາ ແກະເອງ ໃຫ້ຜົວແກະ. ຜົວແກະໃຫ້ເມຍ ແກະເບິ່ງ ໃຫ້ເມຍເບິ່ງ ມາລຸ້ນນຳກັນວ່າມັນຄືອະໄລ. ເປັນໃດ ຝົນບໍ່ຫ້ຳຫົວບໍ່ມື້ຄືນນີ້? ບໍ່ ຄັນແຕ່ບໍ່ມີລົມ ຄັນລົມລະປືດເລີຍ. ຄັນລົມລະປືດເລີຍເນາະ. ແມ່ນ ມີແຕ່ຝົນແລ້ວແຫຼະ ວ່ານັ້ນ. ນັ່ງລົງ ນັ່ງລົງເອົາ ນາງປຸຍຝ້າຍ ນາງປຸຍຝົນ. ໂອເຄ. ຍາກຊະ. ເບິ່ງດູ ນາງປຸຍຝ້າຍປຸຍຝົນແມ່ນຫຍັງເດ້? ແມ່ນອີ່ສັງອີກນໍ? ຢ່າຖິ້ມທົ່ວທີບເດີ ຖົງຢາງເກັບໄວ້. ແມ່ນຫຍັງນໍ? ໂອ້ ແພມເພີດອີກແລ້ວ ສ່ຳຊິໃຊ້ອີ່ພໍ່ເອີຍ ພໍ່ອີ່ແມ່ເອີຍ. ນີ້ ຊິອຶຊິຫຍັງໃສ່ ແຕ່ວ່າຖິ້ມໃຫ້ເປັນລະບຽບ. ບໍ່ຖິ້ມທົ່ວທີບເດ້. ຮັກສາຄວາມສະອາດ ຮັກສາຄວາມສະອາດນຳ. ເອົາ ມື້ນີ້ຈຸດປະສົງອ້າຍມານີ້ ຊິພາພວກນ້ອງໄປເບິ່ງຈຸດທີ່ພັກ. ໂອ້ ເບິ່ງຈຸດທີ່ພັກເນາະມື້ນີ້. ແຕ່ແອນ້ອຍນີ້ບໍ່ໄປກໍໄດ້ດອກ ເຮົາໄປສອງຄົນ ໄປເບິ່ງວ່າເຈົ້າຊິວາງແຜນແນວໃດ. ຢາກລ້ຽງແບ້ແມ່ນບໍ່? ຢາກລ້ຽງແບ້. ຄັນອ້າຍລົງທຶນໃຫ້ ຢາກຢູ່ລ້ານລ້ຽງ. ເພາະວ່າເຮົາຢາກເຂັ້ມແຂງດ້ວຍຕົວເອງວ່າຊັ້ນຊະເນາະ. ແມ່ນ ຢາກຂໍຕົ້ນທຶນຕອນແລກນີ້ວ່າຊັ້ນຊະເນາະ. ແມ່ນ ຢາກໃຫ້ມີອາຊີບຂອງຕົວເອງນະ. ເມຍເດ້ ຍັງມີອາຊີບຫຍັງ? ຄືຜົວເວົ້າ ເຈົ້າເຮັດອາຊີບຫຍັງ? ຄືເຈົ້ານັ້ນແຫຼະ. ຂ້ອຍຊິຖ້າກິນນຳເຈົ້າວ່າຊີ້. ເປັນໃດມື້ນີ້ຄື ມື້ນີ້ກັບມື້ມາທຳອິດກໍຄືຕ່າງກັນແທ້. ຕອນນັ້ນຄືເຫງົາໆເສົ້າໆຢູ່ ຕອນນີ້ຄືຍິ້ມຢູ່ເນາະ. ກົດດັນເດ້ ເຄີຍສຳພາດ. ຕອນເຮົາມາສຳພາດຄັ້ງແລກນີ້ມັນອັດອັ້ນແນວໃດ? ອຶດອັດແບບເອື້ອຍນ້ອງແພ້ເຫຼືອໃຈ. ບັດນີ້ລະຢ່າສູ່ໄປຄຽດເພິ່ນເດີ. ໂດຍ. ບໍ່ຕ້ອງຄຽດເພິ່ນ. ບາງເທື່ອເພິ່ນກະ ບາງເທື່ອມັນກະ ເຂົາເອີ້ນວ່າ ອັນນີ້ແຫຼະ ສິ່ງທີ່ເຮັດໃຫ້ເຮົາມີໂອກາດທີ່ຈະພັດທະນາຕົວເອງກວ່າເກົ່າ. ແມ່ນ. ຖ້າພວກເຈົ້າມີຕີນມີມືແລ້ວກະ ໃຫ້ກັບໄປຊ່ອຍຄົນທີ່ເພິ່ນດູຖູກເຮົາ ເພິ່ນທີ່ອາດຈະບໍ່ເຫັນຄຸນຄ່າເຮົາໃນຕອນນັ້ນ. ຖ້າໃນເມື່ອທີ່ເພິ່ນຈຳເປັນເຮົາຊ່ອຍເພິ່ນໄດ້ ສະແດງວ່າເຮົານີ້ຍອດຄົນ. ແລ້ວບໍ່ຕ້ອງໄປຄິດວ່າ ໂອ້ຍ ເຂົາເຄີຍເຮັດຫຍັງກັບເຮົາບໍ່? ເວນຍ່ອມລະງັບໂດຍການບໍ່ຈອງເວນ. ປ່ອຍວາງ ປ່ອຍວາງ ຍິ້ມສູ້ໂລດ ບໍ່ຕ້ອງໄປຊີຣຽສ ບໍ່ຕ້ອງໄປຄິດຫຍັງຫຼາຍ. ອ້າຍນ້ອງກໍຄືອ້າຍນ້ອງ ສິ່ງທີ່ຕັດບໍ່ຂາດກໍຄືສາຍເລືອດ. ສາຍນ້ຳນີ້ເອົາດິນໄປຕັນຍັງຂາດໄດ໋. ຂໍໂຊຄວາມສາມາດໄດ້ບໍ່ ລະບາຍເພື່ອຄວາມບັນເທີງນີ້ນະ. ໄດ້ ຊິມອບເພງໃຫ້. ນານ ມອບເພງອີກ. ເອົາ ຈັບ ເອົາໄມ້ໄປໃຫ້ຜົວບັດນີ້. ເອົາໄປ ເອົາໄປ. ວ້າຍ ມາລະຮ້ອງເພງ ບາດດຽວຟັງເລີຍ. ເມຍຟ້ອນຕິຊັ້ນນະ. ແອນ້ອຍກໍຟ້ອນ. ຊື່ເພງວ່າ ມັນບໍ່ເຈື່ອນຄືຕາພັງເຊເນາະ. ໂອ້ຍ ບໍ່ ເອົາແນວນັ້ນເວີຍ ລຸກໄດ້ວະ ມາລຸກເລີຍ ມາ ກະເທີນໄດ້ແຮັບ ປີ ຂໍອະນຸຍາດເຈົ້າຂອງເພງເນາະ. ອ້າຍ ເຈົ້າຂອງຕົ້ນສະບັບ. ແມ່ນ ເຈົ້າຂອງຕົ້ນສະບັບ ແລ້ວກະອ້າຍຜາໄທ ແສງສະຫວ່າງເນາະ. ນ້ອງກໍຂໍອະນຸຍາດເນາະ ຮ້ອງເພງ ຄັບເວີເນາະ. ແມ່ນ ຂໍຮ້ອງເພງມັນບໍ່ເຈື່ອນຄືຕາພັງເຊເນາະ. ເອົາ ໂອ້ຍ ແນະນຳຊື່ນັກຮ້ອງກ່ອນແມ້. ຂ້າພະເຈົ້າກໍຊື່ເບິ້ນ ທະວີຊັບເນາະ. ໂອ້ ຄືຢູ່ເດ້ ຄືຊື່ນັກຮ້ອງຢູ່ເດ້. ຢ່າຄືເບິ້ນ ປະທຸມລາດເລີຍວ່າ. ມາຈາກພຸ້ນແຫຼະ ມາຈາກພູເຂົາພຸ້ນເນາະ. ພູເຂົາພູອາ. ເອົາ ຂໍເຊີນຮັບຟັງໄດ້ເລີຍເນາະ. ນາ ເອົ້າ. ຂະໜາດເສື້ອຜ້າຍັງມີມືສອງ ເຫດຜົນພີ່ນ້ອງເປັນແມ່ຮ້າງຖືທຳມະດາ ຊີວິດຄົນເຮົາບໍ່ມີຫຍັງແນ່ນອນດອກໜາ ເຖິງນ້ອງຊິຜ່ານສາຍມາ ອ້າຍບໍ່ຖືສາດອກໜາຄົນດີ ອ້າຍຮັກ ຟ້ອນເລີຍ ຟ້ອນ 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 ນ້ອງແທ້ບໍ່ແຄສິ່ງໃດ ໝົດທັງຫົວໃຈ ພ້ອມຍົກໃຫ້ນ້ອງທັນທີ ແມ່ຮ້າງລູກໜຶ່ງ ລູກສອງ ລູກສາມ ລູກສີ່ ຮັກຈິງຫວັງແຕ່ງອີ່ຫຼີ ຊາດນີ້ຂໍມີພຽງນາງ. ເອົ້າ ທ່ອນຮຸກແລ້ວບັດນີ້. ຮ້າງກໍຮ້າງມະຫາສະເໜ່ ມັນບໍ່ເຈືອນຄືຕາພັງເຊ ບໍ່ເຄດັງຄັນແທ້ດອກນາງ ບໍ່ເຄີຍຕິດເຈົ້າ ເຖິງໃຜຊິເວົ້າວ່າເປັນແມ່ຮ້າງ ອ້າຍນີ້ຫວັງແຕ່ງເອົານາງ ຫວັງມາຮ່ວມສ້າງລ້ຽງລູກແທນເຂົາ ມາຮັກກັບອ້າຍເຖີດນານວນນ້ອງ ອ້າຍຂໍຮັບຮອງ ຈະດູແລນ້ອງແທນຜົວເກົ່າ ລູກສາມ ລູກສີ່ ລູກຫ້າ ລູກຫົກ ອ້າຍກະຊິເອົາ ຂໍພຽງແຕ່ນ້ອງລືມເຂົາ ອ້າຍພ້ອມຊິເອົານ້ອງເຂົ້າວິວາ. ປາດໂທ້ ເອົາຕົບມືໄດ້ໄໝທ່ານຜູ້ຊົມ ກົດໄລກົດແຊໄດ້ໄໝພີ່ນ້ອງ. ກະຢ່າລືມຝາກກົດໄລກົດແຊເດີ ພີ່ນ້ອງ FC ທັງຫຼາຍເນາະ. ຊ່ອງໃຜ? ຊ່ອງອ້າຍຫຍັງ? ຊ່ອງອ້າຍຕຽງຄຳ. ອໍ ເພງນີ້ນີ້ມອບໃຫ້ເມຍບໍ່ເວີຍ. ໂອ້ ເພິ່ນ ພິເສດກະມອບໃຫ້ອ້າຍຕຽງຄຳ ແລ້ວກະ ນະ ທາງທີມງານເນາະ ທາງທີມງານ. ໂອ້ ໂຕ ເອົາ ກະຄາຍຄຽດ ມື້ນີ້ກະມາຄາຍຄຽດເນາະ ສ້າງຄວາມບັນເທີງກະແມ່ນເນາະ. ຊີວິດເຮົາບໍ່ຕ້ອງໄປຄຽດອີ່ຫຍັງຫຼາຍດອກ. ແມ່ນ. ຄືເວົ້າຈັ່ງຊີ້ຊະພີ່ນ້ອງເອີຍ ໃນເບື້ອງຕົ້ນກະນ້ອງເປີ້ນກັບນ້ອງກວາງກະຄືຊິຄຽດມາຫຼາຍແລ້ວແຫຼະເນາະ. ແມ່ນ ຜ່ານອຸປະສັກມາຫຼາຍນະ ຄິດຫຼາຍອັນຫຼາຍແນວ ແລ້ວມາຮອດຄູ່ມື້ນີ້ກະຈະລະບາຍຄວາມຄຽດຈັກໜ້ອຍເນາະ ຄົນເຮົາເນາະ. ຄົນເຮົາຕ້ອງບໍ່ແມ່ນແຕ່ມີມື້ເສົ້າຕະຫຼອດ ເຮົາຕ້ອງມີມື້ມ່ວນມື້ມັນນຳໝູ່ເນາະ. ບໍ່ຕ້ອງໂສກ ບໍ່ຕ້ອງເສົ້າ ບໍ່ຕ້ອງເຫງົາເນາະ. ມີເຂົ້າຢູ່ໃນຫວດໃຫ້ເມຍກິນແລ້ວກໍຍິ້ມໂລດແລ້ວເວີຍ. ເວົ້າ ສິ່ງທີ່ເປັນກຳລັງໃຈ ແມ່ນ ຂອງລູກຜູ້ຊາຍແທ້ໆ ກໍຄືບໍ່ມີໃຜດອກ ໝູ່ຄູ່ກໍບໍ່ສ່ຳເມຍ ອ້າຍນ້ອງກໍບໍ່ສ່ຳເມຍ. ແມ່ນ. ກຳລັງໃຈທີ່ດີທີ່ສຸດກໍຄືລູກກັບເມຍຫັ້ນລະ. ເຮົາກໍຂໍອະນຸຍາດ ດີໃຈ ເຮົາຂໍອະນຸຍາດອ້າຍຕຽງຄຳ. ຂໍອະນຸຍາດຫຍັງເອີຍ? ໂອ້ ດີໃຈ. ເອົາ ດີໆ ເອົາ ຊົມເຊີຍ ຕັ້ງໃຈ ຕັ້ງໃຈ ຄະແນນຮັກຄອບຄົວ ໄປຢູ່ກັບອ້າຍກໍຕັ້ງໃຈ. ໂດຍ FC ຫຼາຍໆທ່ານກໍ ເພິ່ນກໍຕິດຕໍ່ມາດ້ວຍຄວາມເຫັນມົກເຫັນໃຈເນາະ ເພິ່ນກໍຢາກຊ່ອຍ ທັງທີ່ພັກອາໄສ ເພິ່ນກໍສະເໜີມາໃຫ້ນ້ອງເປີ້ນກັບນ້ອງກວາງແລ້ວ ແຕ່ວ່ານ້ອງໆເພິ່ນຕັດສິນໃຈຢາກໄປຢູ່ຈຸດນີ້ເນາະ. ແມ່ນ. ກໍບໍ່ເປັນຫຍັງ ຢາກຢູ່ກໍຢູ່ ກໍເຮັດກໍສ້າງເນາະ ມີແຕ່ເຮົາຊິໄປເບິ່ງພື້ນທີ່ວ່າຊິເຮັດຫຍັງແດ່ ຢູ່ຈຸດນັ້ນພໍເຮັດຫຍັງໄດ້ແດ່ ກໍເຮັດຈົນກວ່າ ຄັນຊິວ່າແລ້ວກະບຸກບືນ ບຸກບືນເອົາ ອ້າຍໃຫ້ຕົ້ນທຶນຄືພື້ນທີ່ທຳມາຫາກິນກັບພັກເຊົາ ແລ້ວພວກນ້ອງກໍຕ້ອງບຸກບືນດ້ວຍເຫື່ອດ້ວຍແຮງ ໃຫ້ມັນມີຕີນມີມືໄປ ໄວ້ຊື້ດິນຊື້ດອນເປັນຂອງຕົວເອງ. ແມ່ນ. ໄດ້ສ່ຳໃດສ່ຳໜຶ່ງ ປີ 2 ປີ 3 ປີ ໂອ້ຍ ປະຢັດມັດທະຍັດທ້ອນໂຮມມັນກໍໄດ້ລະ ດຸໝັ່ນຂະຫຍັນເຮັດວຽກ ບໍ່ແຄະວຽກລະໄດ້ເງິນນະ ແລ້ວກໍຫາຊື້ດິນຊື້ດອນເປັນຂອງຕົວເອງໄວ້ ພື້ນທີ່ທຳມາຫາກິນ ກໍຢູ່ໄປຄິດໃສ່ແຕ່ວ່າຊື້ໄຮ່ຊື້ນາເຖາະ ເຮົາວ່າ ຊື້ມາເຮັດແນວມັນຊິໄດ້ຄ້າໄດ້ຂາຍ ເປັນນັກທຸລະກິດໂລດ ບໍ່ຕ້ອງໄປ ຊິພາເມຍໄປຖາງໄຮ່ຖາງສວນຢູ່ກາງພູຄືເກົ່າ ຢ່າເສຍ ຄວາມຄິດນັ້ນອອກມາ ໃນເມື່ອເຮົາອອກມາຈາກຈຸດນັ້ນ ແລ້ວກໍເຮົາກໍເຮັດໃນສິ່ງທີ່ມັນສະບາຍຂຶ້ນ ລູກເມຍເຮົາຈັ່ງບໍ່ລຳບາກ. ຢາກພັດທະນາຕົວເອງນະ. ພັດທະນາຕົວເອງ. ແມ່ນ. ຄວາມຮູ້ມີຢູ່ທຸກພື້ນທີ່ ເວັ້ນແຕ່ວ່າເຮົາຊິສະແຫວງຫາ ແລະ ເປີດໃຈສ່ຳໃດເນາະ. ຄວາມຮູ້ນີ້ບໍ່ວ່າແຕ່ວ່າໄປຮຽນຢູ່ໂຮງຮຽນດອກ ນຳໝູ່ຄູ່ ອ້າຍເອື້ອຍນ້ອງ ສັງຄົມ ທຸກບ່ອນລ້ວນແລ້ວແຕ່ເປັນຄວາມຮູ້ໝົດ. ແມ້ແຕ່ວ່າເຮົາຢາກເຮັດຫຍັງ ຢາກຮູ້ຫຍັງ ຊຸມື້ນີ້ເນາະ. ແມ່ນ ມີແຕ່ແນວນັ້ນ. ເອົາ ດຽວໃຫ້ພີ່ນ້ອງໄດ້ເບິ່ງອີກເນາະ. ເມື່ອຄືນນີ້ກໍມາລະ ເມື່ອຄືນນີ້ກໍມາແລ້ວລະ ມາເບິ່ງແຕ່ເພິ່ນຕອນເດິກໆ. ຮູ້ເມື່ອຢູ່ບໍ່ ອ້າຍມາຫາ? ຮູ້ເມື່ອຢູ່ບໍ່ ອ້າຍມາ? ຮະ? ບໍ່ຮູ້ເມື່ອເລີຍ. ບໍ່ຮູ້ເມື່ອເລີຍ ນອນຫຼັບປີດເລີຍແມ່ນບໍ່? ເອີ ໂອ້ ດີແຕ່ບໍ່ໂກນຊອດໆເນາະເຮີ້ຍ. ໂອ້ຍ ຄັນວ່າບ່ອນນີ້ມັນຢູ່ສະບາຍປານນັ້ນ ແລ້ວກໍຢູ່ນີ້ເລີຍ ຈະເປັນຫຍັງຊັ້ນນະ? ຄືວ່າຫຼັບຄັກແທ້. ໄປເນາະ ຂະຫຍັບເນາະ. ແມ່ນ ຕ້ອງຂະຫຍັບ ຕ້ອງໄດ້ເຄື່ອນທີ່ ຕ້ອງເຄື່ອນທີ່. ຢູ່ພຸ້ນກໍມີຢູ່ ພື້ນທີ່ທຳມາຫາກິນເນາະ. ໄປເນາະ ອອກໄປເນາະ ອອກໄປເບິ່ງເນາະ. ແມ່ນ. ໂອເຄ ໄປ ໄປເດີ ອ້າຍພາຜົວເຈົ້າໄປກ່ອນ. ເດີ ເດີ. ເອີ ເພາະວ່າຄັນໄປອີ່ຕົນແອນ້ອຍ ຖ້າວ່າມັນພໍຢູ່ ພໍບູລະນະຮັກສາປົວແປງຫຍັງແລ້ວ ແລ້ວກະຈັ່ງກັບມາຮັບເອົາລູກເອົາເມຍ. ໂດຍ. ເນາະ ໄປເບິ່ງແປງພື້ນທີ່ໃຫ້ມັນ ເມຍໄປໃຫ້ມັນໄດ້ນອນໂລດ. ສຳລັບມື້ນີ້ເນາະ ຄັນບໍ່ທັນກະເປັນມື້ອື່ນກະໄດ້ຕິ. ເປັນມື້ອື່ນ ມື້ນີ້ແຫຼະ ຊິລົບກວນອ້າຍຕຽງຄຳ ຢາກເບິ່ງວິທີເອົາເຈຍປະມານ 6 ໂມງ. ໂອ້ 6 ໂມງມື້ນີ້ບໍ? ແມ່ນ 6 ໂມງມື້ນີ້. ວ້າຍ ຄືຊິຄັກແທ້. ເຈີກັນຢູ່ກົກເປືອຍນະ. ເຈີກັນຢູ່ກົກເປືອຍ ກົກເປືອຍນີ້ ໃກ້ໆນີ້. ແມ່ນ. ໂອ້ຍ ບ່ອນນີ້ມັນຫາກິນ 6 ໂມງຍັງແລ້ວແມ່ນເຈຍມັນຊິອອກເນາະ. ເພາະວ່າເຮົາເລີ່ມເຮັດພິທີແລ້ວເນາະ. ເອົາ ຄັນຊັ້ນລະບໍ່ໄປຢູ່ພຸ້ນກໍໄດ້ຕິ ຢູ່ນີ້ລະຫາກິນງ່າຍຢູ່. ໂອ້ ທາງເຈົ້າກໍມີ ຕ້ອງມີເຈຍ ມັນມີຫຼາກຫຼາຍເຈຍ ພື້ນທີ່ໂລ່ງໃດ໋. ໂລ່ງກໍຕ້ອງມີ. ເອົາ ໄປ ດຽວເບິ່ງເຮືອນເພິ່ນຈັກໜ້ອຍໜຶ່ງ. ເອົາພີ້ ເຮືອນເພິ່ນ ເຮືອນກໍເຮືອນຊົ່ວຄາວດອກ ເຂົາເຈົ້າປຸກໃຫ້ ໃຫ້ມາຢູ່ ກໍຄິດວ່າຊິຂະຫຍັບຂັບເຄື່ອນກັນໄປແລ້ວລະພີ່ນ້ອງເອີຍ. ກໍຊິອອກຈາກຈຸດນີ້ລະ ເຄື່ອງທີ່ເພິ່ນໃຫ້ມາ ໃຫ້ເກັບຮັກສາໄວ້ເບິດເດີ. ໂດຍ. ເອີ ຕົວໃດທີ່ເພິ່ນໃຫ້ບໍ່ໃຫ້ໃຊ້ຊະຊາຍ. ໂດຍ. ໃຫ້ເກັບໃຫ້ມ້ຽນຄັກແນ່ ເພາະວ່າເວລາທີ່ເພິ່ນມາເຫັນ ໂອ້ຍ ເຂົານຸ່ງແລ້ວເຂົາຖິ້ມເນາະ ນີ້ລະມັນຊິບໍ່ງາມ. ໂດຍ ໂດຍ. ຄົນໃຫ້ມັນກະເສຍກຳລັງໃຈ. ແມ່ນ ເນາະ.